ນີ້ຢູ່ນະ ກິນປ້ອນຕີນໃສ່ມືລູກ. ມັນຄືສົງສານພໍ່ເດ້ເນາະ ພໍ່ເປັນຄົນເບິ່ງເນາະ ໄປເຮັດຫຍັງໂລດ ໂອ້ຍ ບໍ່ໄດ້ເລີຍພີ່ນ້ອງ. ມີໃຜກໍນອນ ອັນນັ້ນອັນນີ້ເບິດແລ້ວບໍ ເປັນຖ່ານຄອກຖ່ານໂຄມ ເປັນລູກຖອກລູກຖ່ານ ວິທະຍຸວິທະຍຸ. ນ້ອຍຄັກແທ້ເນາະ. ຈັກປີແລ້ວນີ້ໃຜ? ໄດ້ 2 ປີລະ ໄດ້ປີປາຍ ໄດ້ປີໜຶ່ງແລ້ວນີ້. ອັນນີ້ໄດ້ ນ້ອຍນີ້ໄດ້. ໂດຍ. ໂອ້ ເຂົ້າໄດ້ໃສ່ຍັງຫຼາຍຢູ່ບໍ່ ເຂົ້າສານເຈົ້າ? ເຂົ້າກໍຍັງພໍໄດ້ມາຢູ່ ປະມານພຽງມື້ໜຶ່ງສອງມື້. ພຽງມື້ໜຶ່ງສອງມື້ເນາະ. ໂດຍ. ໂອ້ ເຂົ້ານີ້ກໍອັນທາງພໍ່ບໍ່ເອົາມາໃຫ້? ແມ່ນລະ ພໍ່. ເອົາເນາະ ມາຢູ່ກະຕູບນ້ອຍລິມທາງຄືເກົ່າເດີ ມື້ນີ້ພີ່ນ້ອງເນາະ. ມາມື້ວານນີ້ກະຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ມີແຕ່ຍຸງກັດໜ້າກັດດັງຢູ່ພີ່ນ້ອງເອີຍເນາະ. ເພາະວ່າໝ່ອງລາວຢູ່ນີ້ ຢູ່ຮິມປ່າຮິມດົງເນາະພີ່ນ້ອງເນາະ. ແຕ່ວ່າຕິດກັບທາງຢາງ. ເອົາເນາະ ມື້ນີ້ກະລົງໄປເສັ້ນສະຫວັນພີ່ນ້ອງເນາະ ກໍພໍດີເຂົ້າມາຫາທາງບ່າວແວງອີກກ່ອນ ມື້ນີ້ກໍພີ່ນ້ອງເນາະ. ຄືອັບເດດລ່າສຸດໄປມື້ວານນີ້ກໍຄັ້ງແລກ ກໍຄືທີ່ເຫັນຫັ້ນແຫຼະພີ່ນ້ອງເນາະ ເພາະວ່າມອງໄກກໍບໍ່ໄດ້ ແລ້ວກໍບໍ່ໄດ້ໄປທາງໃດເລີຍພີ່ນ້ອງເອີຍ ມີແຕ່ຢູ່ກະຕູບນີ້ແຫຼະເນາະ. ເຂົ້ານ້ຳຊ້ຳປານີ້ກໍເຮັດກິນເອງເນາະ. ແຕ່ວ່າບາງມື້ບາງອັນນີ້ກໍພໍ່ມາສົ່ງກັບເຂົ້າພີ່ນ້ອງເອີຍເນາະ ສົ່ງກັບເຂົ້າກັບນ້ຳ. ບາງມື້ພໍ່ບໍ່ໄດ້ມາກໍບໍ່ໄດ້ກິນເນາະ ລາວກໍເວົ້າຕາມທີ່ລາວເລົ່າມາຫັ້ນແຫຼະພີ່ນ້ອງເອີຍເນາະ. ເອົາເນາະ ຖືວ່າມາມື້ນີ້ກໍນີ້ແຫຼະພີ່ນ້ອງເອີຍເນາະ ເຫັນໝາກມ່ວງ ຈັກຊິແມ່ນຫວານຫຼືຊິແມ່ນສົ້ມບາດນີ້ພີ່ນ້ອງເອີຍ. ໝາກມ່ວງໄຂ່ ມີຢູ່ກົກໜຶ່ງພີ່ນ້ອງເນາະ ລົກແຮງຕອນຊ່ວງແລງໆນະ ມັນຫຼົ່ນລົງນີ້ເຕັມຢູ່ເນາະ. ເອົາໄປຂາຍຖົງລະ 10 ພັນ 5 ພັນນີ້ກະໄດ້ແລ້ວພີ່ນ້ອງເນາະ. ເອົາ ຢູ່ນີ້ແຫຼະພີ່ນ້ອງເນາະ ຢູ່ເຂດຂອງທາງບ່າວແວງ. ມື້ນີ້ກະມາຢ້ຽມມາຢາມ ມາອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ຊີວິດຄົນເຮົາມັນກະຄືເຮົາຮູ້ໄດ້ພີ່ນ້ອງເນາະ ມືແຂ້ງຂາຄົບເບິດ ແຕ່ວ່າມັນຂາດສິ່ງໃດສິ່ງໜຶ່ງ ມັນກະສູ້ບໍ່ໄດ້ແຫຼະພີ່ນ້ອງເນາະ. ອັນນີ້ລາວມອງບໍ່ເຫັນຫັ້ນນະພີ່ນ້ອງເອີຍເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະຊື້ແນວຢູ່ແນວກິນມາຝາກລາວຕ້ອນທາງບ່າວແວງມື້ນີ້ກະພີ່ນ້ອງເນາະ ກະຊ່ວງປະມານບ່າຍ 2 ໂມງເນາະ. ອາກາດນີ້ຖືວ່າແດດຢູ່ມື້ນີ້ພີ່ນ້ອງເນາະ ຄືຢູ່ເນາະ ແຕ່ວ່າຊ່ວງແລງໆນີ້ບໍ່ແນ່ແຫຼະພີ່ນ້ອງເນາະ ຢ້ານຟ້າຝົນຕົກຢູ່. ເອົາ ມີແຕ່ວ່ານັ້ນແຫຼະພີ່ນ້ອງ ເຂົ້າໄປຄຸຍກ່ອນທາງບ່າວແວງ. ໂອ້ ພຸ້ນເດ ມີແຕ່ປ່າແຕ່ດົງເນາະ ຢູ່ຂ້າງໆນີ້ ເຮັດຮອນອອກນີ້ ໂອ້ ຊ່ຳຊິກິນໄດ້ນີ້ ຄັກແລ້ວນີ້ເນາະ. ມາຕອນເວັນນີ້ໄຄແນ່ເນາະ ບໍ່ມີຍຸງ. ຄັນວ່າມາຕອນແລງນີ້ຍຸງຫຼາຍ. ໂອ້ ເອົາ ບ່າວແວງ ສະບາຍດີເດີ. ໂດຍຈ້າ ສະບາຍດີ. ໂອ້ຍ ເອົາເນາະ ປ້າ ມື້ນີ້ໃສ່ເສື້ອເຫຼືອງເລີຍມື້ນີ້ເນາະ ເຫຼືອງເທິມໆເລີຍ. ອາບນ້ຳກໍແລ້ວຂ້ອຍ. ໂອ້ ຫາກອາບນ້ຳແລ້ວບໍ່? ໂດຍ. ໂດຍໆ ເອົາ ຈຳຊື່ສຽງໄດ້ຢູ່ບໍ່? ທີ່ເຮົາມາມື້ວານນີ້ ໄດ້ຢູ່. ຈຳໄດ້ຢູ່ບໍ່? ໂດຍ. ເຮົາຊື່ອັນບ່າວຊຽງເດີ. ໂດຍໆ. ເດີ ເອົາ ເບິ່ງນີ້ ຂໍໂທດເດີ ເຮົາອັນໜີບໄມກ່ອນ ເພາະວ່າຢ້ານ ໂດຍ ເວລາເວົ້າບໍ່ໄດ້ຍິນ. ໂອເຄ ເອົາເນາະ. ໂອ້ ອາບນ້ຳຫາກະແລ້ວເນາະ. ໂດຍ ຮ້ອນ. ໂດຍ ອາບນ້ຳແລ້ວກໍຊັກເສື້ອຜ້າເນາະ. ໂດຍ. ເນາະ ຊັກເສື້ອຜ້າໜ້າແພ. ເປັນຈັ່ງໃດເນາະ ບ່າວແວງ ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນລະ. ໄດ້ຫຍັງກິນແດ່ນະບໍ່? ກ້ອຍແກງໜໍ່ໄມ້. ໂອ້. ໝູ່ມາຫຼິ້ນນຳຄືນນີ້ ເພິ່ນເອົາໜໍ່ໄມ້ມາແກງແຕ່ຄືນນີ້ພຸ້ນລະ. ອໍ ມາແກງກິນກັນຢູ່ນີ້ບໍ່? ໂດຍ ມາແກງກິນດິນ. ອໍ. ກິນຫົວຊື່ ກໍເລີຍອັນນ່າ ແກງໜໍ່ໄມ້ກໍຍັງຄ້າງແຕ່ມື້ຄືນນີ້ ກໍກິນມື້ນີ້ອີກ. ໂດຍ. ເອົາມາ ອັນ ມານັ່ງພີ້ກໍໄດ້ ບໍ່ເປັນຫຍັງ ມານັ່ງລະບຽງ ໝ່ອງກະຕູບນີ້ກໍໄດ້. ອ່ະ ນີ້ຂຶ້ນນັ່ງນີ້ ພັບພຽບນີ້ກ່ອນກໍໄດ້. ໝາກມ່ວງກໍລົກຊ້ຳເນາະ. ໂດຍ ກໍພໍໄດ້ກິນແດ່ນັ້ນແຫຼະ ແດ່ ອັນນີ້ບໍ່ເຈົ້າເກັບມານະ? ໂດຍ. ອໍ ມັນສຸກແລ້ວບໍ່ນີ້ນະ? ສຸກແລ້ວ. ແບບເຮົາຂຶ້ນ ແບບເຮົາສັ່ນເອົາເດ້ ເອົາໄມ້ທວນສັ່ນ ສັ່ນມາບົ່ມແມ່ນ. ໂອ້ ສັ່ນເອົາມາມ້ວມໄວ້. ໂດຍ ໂດຍ. ອັນໄປເກັບນີ້ເຈົ້າກໍເກັບເຫັນຢູ່ແລ້ວວ່າ? ກະຊຶງແນມເບິ່ງແຫຼະ ແບບທຸລົນທຸເລົານະນີ້ເນາະ. ໂດຍ ໂດຍ. ບໍ່ເຖິງກັບເຫັນຄັກເນາະ ແບບເຫັນພໍລາງໆມົວໆໄປ. ແບບພໍໄປໄດ້ມາໄດ້ແຖວນີ້ຫະ. ໂດຍ ໂດຍ. ແຕ່ວ່າອອກລົດຖະໜົນຫົນທາງນີ້ບໍ່ກ້າເດ້ ຂວາງທາງເນາະ ບໍ່ໄດ້ ຂວາງທາງ. ລົດໃຫຍ່ຫຼາຍຊ້ຳເນາະ. ໂດຍ. ປົກກະຕິເດ້ພີ່ນ້ອງເນາະ. ໂອ້ ມື້ຄືນນີ້ໝູ່ມາຫຼິ້ນນຳເນາະ. ໂດຍ. ເພາະວ່າແຕ່ກີ້ເຂົາມາເຮັດຖ່ານຢູ່ນີ້ເດ້ ເຮັດເຕົາຖ່ານຢູ່ໃນນີ້ ເຮັດເຕົາຖ່ານ ເຮັດວຽກຢູ່ໃນນີ້ເນາະ. ໂດຍ. ແລ້ວກໍໄດ້ຮູ້ຈັກກັນ. ແມ່ນລະ. ໃຄຢູ່ ມີໝູ່ຄູ່ ເຂົາກໍມາແວ່ຫຼິ້ນ ກໍດົນໆເທື່ອ ເຂົາກໍ ໂອ້ ບໍ່ງຽບບໍ່ເຫງົາເນາະ. ໂດຍ. ກໍຟັງວິທະຍຸອ້ອມໆແອມໆໄປຕອນ ໃຊ້ວິທະຍຸມາເປີດຟັງເບິ່ງຢູ່ຫະ ຄັກບໍ່ຈັກ ມາລອງເບິ່ງຢູ່ຫະ. ວິທະຍຸຄູ່ໃຈນະເນາະ. ໂດຍ. ໂອ້ ເອົາສ່ອງເບິ່ງກ່ອນເນາະ. ອັນມື້ວານນີ້ບໍ່ໄດ້ເຫັນໝ່ອງນອນລາວພີ່ນ້ອງເອີຍ. ໝ່ອງໃນພຸ້ນບໍ່ໝ່ອງນອນ? ແມ່ນລະ ໂຕນີ້ລະ. ໂອ້ ສະອາດສະອ້ານເນາະ. ຂະໜາດວ່າລາວອັນມອງບໍ່ຄ່ອຍເຫັນປານໃດເດ້ນີ້ພີ່ນ້ອງເອີຍ. ສະອາດສະອ້ານເນາະ. ເອົາໂຕນີ້ ນີ້ໂຕໂອເຄເດ້ນີ້ພີ່ນ້ອງເອີຍເນາະ. ໂຕນີ້ໂຕເກະເອົາ ເພິ່ນເຮັດ ໃຊ່ນະ. ໂອ້ ອັນນີ້ໄຟສາຍບໍ່ເຫຼືອງໆນະ? ໂດຍ ແບບເພິ່ນສາກໂຊລາເຊວເອົາເດ້ ສາກໂຊລາເຊວເອົາເນາະ. ໂດຍ. ເວລາເຮົາຊິຟັງນີ້ສຽບເອົາບໍ່? ໂດຍ ແມ່ນລະ. ໃສ່ ຕໍ່ຕົວນີ້ ຕໍ່ສາຍທາງນີ້ອີກ. ໂດຍ. ຫຼາຍຢ່າງ ພໍໄດ້ເຮັດໃຫ້ ຄຸມເຮັດໃຫ້ ຄັນຊື້ໃສ່ລູກຖ່ານແບບບໍ່ໄຫວເພິ່ນວ່າ. ໂອເຄ ເອົາເຮັດ ກ່ອນ ສະຕິ ຫຼືວ່າ ຍັງໄດ້ບໍ່? ໝໍລຳຊິງຈັກບາດຢູ່ ບໍ່ໄດ້ມີໄວ້ກັ້ນຫູເດີພີ່ນ້ອງ. ພັກແປັບໜຶ່ງ ດຽວກັບມາພໍ້ກັບລຸງທີ ກໍພໍແຕ່ຟັງແຕ່ຄືນນີ້ລະ ນອນແຕ່ລະຄືນລະຄືນ. ໂອ້ ຕົວນີ້ບໍ່ຍາມນັ້ນເນາະ ກັບໃຕ້ໄຟກໍໄດ້ ຕົວນີ້ ວິທະຍຸໄດ້ນີ້ເນາະ. ໂດຍ. ນ້ອຍຄັກແທ້ເນາະ. ຈັກປີແລ້ວນີ້ໃຜ? ໄດ້ 2 ປີລະ ໄດ້ປີປາຍ ໄດ້ປີໜຶ່ງແລ້ວນີ້. ອັນນີ້ໄດ້ ນ້ອຍນີ້ໄດ້. ໂດຍ. ໂອ້ ຫາຊິເອົາມາໃຊ້ອັນນີ້ ເມື່ອກີ້ມັນເປັນຍັງໃຕ້ໄຟຕົວນີ້ຢູ່ເດ້. ບັດນີ້ ສຽບ ເຮັດບໍ່ເປັນແດ່ ກັບບໍ່ເຫັນຮຸ່ງເຫັນເຮືອງ ເຮັດກັບພໍ່ມາ ເຊື່ອມຕໍ່ອັນນີ້ ທາງອັນພໍ່ເຮັດໃຫ້ອັນນີ້ເນາະ. ໂດຍ. ເຊື່ອມຕໍ່ ໄດ້ສຽບເຂົ້າຕົວນີ້ເນາະ. ໂດຍ. ໂອ້ ໂດຍ ໂດຍ ເອົາ ດຽວເຈົ້ານັ່ງລົງພັບພຽບກໍໄດ້ນະ ນັ່ງພັບພຽບລົງ ດີໆກ່ອນກໍໄດ້ ໂອເຄ. ໂອ້ ນີ້ແຫຼະ ພໍໄດ້ມ່ວນຊື່ນນຳເນາະ. ໂດຍ ພໍໄດ້ບໍ່ງຽບບໍ່ເຫງົາ. ແມ່ນຫັ້ນແຫຼະເນາະ ພໍໄດ້ເປັນໝູ່ມອມແມມໄປ. ໂອເຄ ໂອເຄ ເອົາປິດກ່ອນກໍໄດ້ຊະ ໂດຍ ປິດກ່ອນກໍໄດ້. ໄຟນີ້ຮຸ່ງຢູ່ບໍ່ນີ້? ກະຮຸ່ງຢູ່. ອັນ ມີຫຼອກນີ້ບໍ່? ມີຫຼອກດຽວນີ້ບໍ່? ໂດຍ. ໂອ້ ນີ້ໄດ້ໂຄມນີ້ເນາະ. ກະພໍໄດ້ໂຕນີ້ແຫຼະ ຍ່ຽງກະພໍເຕົາເຫັນລາງໆໄປ. ນັ້ນກໍໄດ້. ພໍໄດ້ຍ່ຽງ ພໍກາງຄ່ຳກາງຄືນມາຖ່າຍເບົາເນາະ. ໂດຍ. ເວລາເຈົ້າລຸກຍ່າງລົງມານີ້ ເຄີຍຕົກເຄີຍລົ້ມຫຍັງຢູ່ບໍ່? ບໍ່ເຄີຍ ພໍໄດ້ແຕ່ງົມໆເອົາໄດ້ ແບບເຮົາໃຊ້ແຕ່ຄວາມຈື່ ເຮົາງົມມານີ້ ແບບເຮົາຄອຍຕູດ ເຮົາບໍ່ຢວບ ແບບເຮົາບໍ່ຍ່າງຢວມໆໄປນະ ຄອຍຕູດມາເທົ່ານ້ອຍ. ແຕ່ວ່າບໍ່ເຖິງກັບອັນນ່າ ຄັນຊິເວົ້າກໍແບບພໍດີກ້ຳກຶ່ງນະເນາະ. ໂດຍ. ກໍຍັງໄຄເນາະ ແຕ່ບໍ່ເຖິງຂັ້ນວ່າຕົກ ແຕ່ວ່າຍ່າງຕ່ຳນີ້ຕ່ຳ. ຕ່ຳນີ້ ນີ້ບໍ່ ເສົານີ້ບໍ່ ເຈົ້າວ່າ? ໂດຍ. ເລື້ອຍບໍ່ ຕຳເສົານີ້? ຕຳເສົານີ້ຕຳເລື້ອຍ. ໂອ້ ແບບຍ່າງມາ ມັນແບບເຮົາກະວ່າ ພຽງກະວ່າຊີວິດມັນຍ່າງມາ ບາງເທື່ອກໍບ່າໄຫຼ່ນີ້ຕ່ຳ. ແບບເຮົາຄິດວ່າເຮົາກະວ່າຊີວິດແລ້ວ ມັນວິດແລ້ວນະ. ໂດຍ. ຕ່ຳບໍ່ໄດ້ ຍົກກໍຖອຍຫຼັງຍາວພຸ້ນແຫຼະ ເປັນເຊໄປພຸ້ນແຫຼະ. ອັນບ່າວແວງນີ້ ອັນເຄີຍຮຽນຢູ່ບໍ່? ເຄີຍເຂົ້າໂຮງຮຽນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ໂດຍ. ອໍ ເອົາແຕ່ຕອນນ້ອຍໆ ເພິ່ນກໍບໍ່ໄດ້ຮຽນບໍ່? ໂດຍ ແມ່ນລະ. ຂາຍາກນຳລ້ຽງງົວລ້ຽງຄວາຍແຕ່ກີ້. ແຕ່ຂາແມ່ພຽງແທ້ໆ ເປັນຍັງບໍ່ທັນໄດ້ເສຍ. ໂອ້ ໂດຍ ອັນເວົ້າຂໍອະນຸຍາດນຳເດີ ອັນຢາກໃຫ້ທາງບ່າວແວງເລົ່າ ອັນເລື່ອງລາວແບບໃນຄອບຄົວຕັ້ງແຕ່ແມ່ເກົ່າເດ້ເນາະ. ໂອ້ຍ ແມ່ເກົ່າຕາຍ ເພິ່ນເສຍໄປກະ ໄດ້ຈັກປີ? ຂ້ອຍກະຊິມີຢູ່ປະມານ 6-7 ປີນີ້ ເປັນຫຍັງອາຍຸຂ້ອຍນະ. ອໍ ແມ່ເສຍຫັ້ນບໍ່? ໂດຍ. ຕອນເຈົ້າອາຍຸປະມານ 7-8 ປີ? ໂດຍ ປະມານ 6-7 ປີນີ້. 6-7 ປີ ສະແດງວ່າທີ່ວ່າ ອັນທີ່ວ່າຕາເຈົ້ານີ້ ທີ່ວ່າຕຳນີ້ ຕອນນັ້ນແມ່ກໍຍັງຢູ່ນຳກັນຢູ່ກັບເຈົ້າຢູ່ບໍ່? ໂດຍ. ໂດຍ ໂດຍ ລາວເສຍແຕ່ເຫິງແລ້ວບໍ່ນະແມ່? ໂດຍ ແມ່ນລະ. ນານແລ້ວເນາະ. ໂດຍ ໂດຍ ຫຼັງຈາກນັ້ນກະທາງອັນພໍ່ກະເພິ່ນກະໄດ້ເມຍໃໝ່ບັດນີ້ເນາະ. ແມ່ນລະ ໄດ້ເມຍໃໝ່ມາກະທຸກກະຍາກຄືເກົ່າ ຂໍເຂົ້າຂໍນ້ຳກິນ. ໄປຢູ່ໄປເຊົາແມ່ນພໍ່. ພໍ່ນີ້ຄືເປັນຄົນຮັບພາລະໜັກທີ່ສຸດບໍ່? ໂດຍ ແມ່ນລະ. ຄືບ່າວແວງນີ້ກໍຄືຍົກຕົວຢ່າງ ຄືໃນຕອນນີ້ແລະເວລານີ້ເດ້ເນາະ ຖ້າວ່າພໍ່ບໍ່ມານີ້ກໍບໍ່ຮູ້ວ່າຊິເຮັດຈັ່ງໃດນີ້ເນາະ. ໂດຍ ບາງເທື່ອພໍ່ບໍ່ມາກໍສອງມື້ສາມມື້ ສົມມຸດວ່າບໍ່ມີເຂົ້າກິນກໍອົດຢູ່ຫັ້ນລະ. ອົດມື້ກິນມື້ຢູ່ນີ້ແຫຼະເນາະ. ໂດຍ. ມື້ນີ້ລາວມາແລ້ວບໍ່ມື້ນີ້? ຍັງບໍ່ໄດ້ມາ. ປະມານທິດໜຶ່ງ ແບບຢ່າງທິດປາຍ ຫຼື 2 ທິດເພິ່ນມາເທື່ອໜຶ່ງ. ແຕ່ວ່າກໍບໍ່ໄດ້ໄກປານໃດ ແຕ່ວ່າຄືວ່າໃນວຽກງານເນາະ. ໂດຍ ກໍໄກເຕີບຢູ່ ເພິ່ນ ໝ່ອງເພິ່ນຢູ່. ເອົາ ວ່າລາວວ່າຢູ່ບ້ານທາດນີ້ບໍ່ແມ່ນບໍ່? ຢູ່ວຽງບ້ານທາດນີ້. ຂ້ອຍກໍເຄີຍໄປພຽງເທື່ອໜຶ່ງ. ເຄີຍໄປໝ່ອງເຮັດວຽກຫັ້ນບໍ່? ໄປໝ່ອງສວນເພິ່ນເຜົາຫັ້ນລະ. ເພິ່ນຢາກໃຫ້ໄປເບິ່ງວ່າໝ່ອງພໍ່ຢູ່ພໍ່ເຊົາ. ເຄີຍໄປຢູ່ເນາະ. ໂດຍ. ແຕ່ວ່າຖ້າຊິໄປເຮັດວຽກຢູ່ຫັ້ນນະ ນັ້ນບໍ່ໄດ້ຊັ້ນບໍ່ເຈົ້ານະ? ບໍ່ໄດ້. ແບບບໍ່ຖືກກັນຊັ້ນບໍ່? ໂດຍ. ກະວ່າຖືກກະແມ່ນ ບໍ່ຖືກກະແມ່ນ ບັດຍາມເພິ່ນຮ້າຍເພິ່ນກະຮ້າຍ ແມ່ກະ ເປັນບາງຊ່ວງບາງເວລາເນາະ. ໂດຍ. ອັນໄດ້ລູກນຳກັນຈັກຄົນສາມີໃໝ່ໆ? ໄດ້ຜູ້ໜຶ່ງກັບຜູ້ບ້ານນ້ອງນັ້ນແຫຼະ. ໂດຍ. ຜູ້ນັ້ນກໍຜູ້ຕິດມາກັບແມ່. ໄດ້ນ້ອງຄົນທີ່ວ່າກັບພໍ່ເຈົ້ານີ້ບໍ່? ບໍ່ມີ. ສະແດງວ່າພໍ່ເຈົ້ານີ້ກໍເອົາ ແລ້ວກໍບໍ່ໄດ້ມີລູກນຳໄດ້ເນາະ. ໂດຍ. ແຕ່ວ່າເອົາແບບເມຍລູກຕິດ ຄັນຊິເວົ້າກັນເນາະ. ໂດຍ. ອໍ ເມຍລູກຕິດມາຄົນໜຶ່ງຊັ້ນບໍ່? ແມ່ນລະ. ເທົ່າກັບຕອນນີ້ກໍເພິ່ນບໍ່ໄດ້ມີລູກນຳກັນຈັກຄົນ. ໂດຍ. ມີແຕ່ວ່າເຮົາມາຄົບຫາກັນ ແລ້ວກໍຫາຢູ່ຫາກິນນຳກັນເນາະ. ໂດຍ. ຜູ້ຜົວຫາປູຫາປາມາ ຜູ້ເມຍກໍໄປເລາະຂໍເຂົ້າຂໍນ້ຳ ໄປແລກເຂົ້າແລກນ້ຳມາກິນ. ອັນໄດ້ແນວຢູ່ແນວກິນຫັ້ນບໍ່? ໂດຍ. ເອົາເຂົ້າເອົາຫຍັງໄປແລກເຂົ້າມາກິນເນາະ. ໂດຍ. ເພາະວ່າບໍ່ໄດ້ເຮັດໄຮ່ເຮັດນາບໍ່? ແມ່ນແຫຼະ. ບໍ່ມີໄຮ່ນາຕາກ້າເຮັດໄດ້ເດ້ ບໍ່ມີໄຮ່ນາຕາຕົມເຮັດ. ບໍ່ ອັນແຕ່ກີ້ນະຢູ່ໃສຊະບ່າວ? ແຕ່ແລກໆເລີຍນະ. ແຕ່ແລກໆນະ ຢູ່ໃສນະ ນອນຢູ່ໃສ ກ່ອນຈະບໍ່ໄດ້ມານອນຢູ່ນີ້ຫັ້ນນະ? ມາແຕ່ເຮັດວຽກຢູ່ພຸ້ນແຫຼະ ອັດຕະປື ຂຶ້ນໄປພຽງເຝົ້າສວນກ້ວຍຢູ່ພຸ້ນກໍ ອັດຕະປື. ໂດຍ. ໂອ້ ອໍ ໄປເທິງຄອບຄົວ ໄປຍາມປະຕູສວນກ້ວຍເດ້. ໂດຍ. ໄປບໍ່ໄດ້ ອອກບໍ່ໄດ້ເງິນ ໄດ້ເງິນກໍຍາກ ກໍພາກັນມາ. ແລ້ວກັບມາບ້ານບາດນີ້. ໂດຍ. ກັບມາບ້ານນີ້ຢູ່ໃນບ້ານບໍ່ ຫຼືວ່າຢູ່ໃສມາແລກໆເລີຍນະ? ມາແລກໆນັ້ນ ພຽງເຂົ້າເມືອຢູ່ບ້ານ ກໍເມືອນີ້ກໍພຽງໃສ່ເຮືອນເຂົາຢູ່ ແຕ່ເຮືອນຢູ່ແລ້ວ ໂອ້ຍ ໄປຢູ່ນັ້ນກໍເກງໃຈເຂົາແດ່. ແຕ່ກີ້ກໍວ່າພຽງນ້ອງຂອງພໍ່ຫັ້ນຢູ່ນີ້ ທຳອິດນະ. ໂດຍໆ. ເດ ເຮືອນເພິ່ນກໍດັງແບບນີ້ແຫຼະ. ອໍ ຫຼັງທີ່ວ່າເລີ່ມກໍ່ນີ້ບໍ່? ໂດຍ. ແລ້ວເພິ່ນຍ້າຍເຂົ້າໄປເຝົ້າໂຮງງານນີ້ ເພິ່ນດຽວນີ້ກະ ເພິ່ນກໍຢູ່ຜູ້ດຽວ ເພິ່ນກະ ມາແຕ່ອັດຕະປືແລ້ວມາຢູ່ບ້ານຫັ້ນແຫຼະ. ໂດຍ. ແຕ່ວ່າບໍ່ແມ່ນເຮືອນຊານຂອງເຮົາເອງເນາະ. ໂດຍ. ໄປຢູ່ອາໄສຢູ່ນຳເພິ່ນ. ໂດຍ. ບັດນີ້ນອນຢູ່ຫັ້ນໄດ້ເຫິງເຕີບບໍ່ ຈັ່ງຍ້າຍອອກມານີ້? ໄດ້ປະມານ 2 ເດືອນ ຫຼື ພຽງປະມານ 2 ເດືອນປາຍ. 2 ເດືອນປາຍ. ໂດຍ. 2 ເດືອນປາຍແລ້ວພາກັນຍ້າຍມາຢູ່ນີ້ເນາະ. ກໍເລີຍຍ້າຍໄປເອົາມາຢູ່ນີ້ ມາປຸກຕູ້ປຸກຮ້ານຢູ່ນີ້. ກັບຢູ່ບ້ານມັນກໍຍາກນຳນ້ຳນຳໃນເພິ່ນນັ້ນ ກໍວ່າຊິເຈາະຊິທັງມັນກໍເລິກ. ມີແຕ່ວ່າມາຢູ່ນີ້ຍັງວ່າພໍມີນ້ຳໃຊ້ເນາະ. ໂດຍ. ຕົວນີ້ແຫຼະສຳຄັນ. ມາຍາມຝົນນີ້ໄປບໍ່ໄດ້ເລີຍແຖວນີ້ ຍາມຝົນນະ. ນ້ຳຖ້ວມໝົດເລີຍບໍ່? ໂດຍ. ໂອ້ ໂອ້ ມັນຍັງສະອັນ ໜໍ່ຂ່ານັ້ນໃຜຫາມານະ ບໍ່ແມ່ນ? ໝູ່ຄືນນີ້ແຫຼະ. ໂອ້ ໜໍ່ຂ່ານີ້ຕຳໃສ່ ເພິ່ນຍັງໄປເອົາໜໍ່ໄມ້ມາລະ. ຕຳໃສ່ໝາກພິກນີ້ຫອມເດ້ນີ້ເນາະ. ໂດຍ. ແຊບເດ້ນີ້. ມາບໍ່ ບໍ່ແວງວ່າ ຢາກຈະກິນບໍ່ແກງໜໍ່ໄມ້ ຊິແກງໃຫ້ກິນ. ໂອ້ ໝູ່ຫັ້ນບໍ່? ໂດຍ. ໝູ່ຖາມບໍ່? ໂດຍ. ກິນແກງໜໍ່ໄມ້ເນາະ. ອັນເຂົ້າໄດ້ສະໜຶ້ງແລ້ວບໍ່? ເຂົ້າກໍໜຶ້ງແຕ່ເຊົ້າພຸ້ນລະ. ອັນເລື່ອງເຂົ້າເລື່ອງຫຍັງນີ້ ເຮົາໜຶ້ງກິນເອງອັນນີ້ເນາະ. ໂດຍ. ກໍພໍໄດ້ ບາງມື້ກໍ ໂຍ ບາງເທື່ອກໍວ່າເກືອບຢາກຂວ້ຳຍ້ອນໄດ໋. ອັນໜຶ້ງເຂົ້າຫັ້ນໄດ໋. ໂດຍ. ອໍ ຍາມເຮົາຕັ້ງ ຢ່າງໝໍ້ໜຶ້ງໃສ່ເຕົາແລ້ວມັນບໍ່ຢາກທ່ຽງເດ້. ວ່າເຮົາມອງບໍ່ເຫັນຄັກເນາະ. ໂດຍ. ແຕ່ວ່າເຄີຍຂວ້ຳຢູ່ບໍ່ໜຶ້ງເຂົ້າ? ເຄີຍ. ເຄີຍຢູ່ເນາະ. ໂດຍ. ໂອ້ ບັດຍາມເຮົາຊິຈັບເອົານີ້ ເຮົາກະບໍ່ຖືກກໍໄປຕຳກ່ອນ ແຕ່ໄປຕຳຫວດເຂົ້າມັນລົ້ມໄປເລີຍ. ພິກຂວ້ຳປາງ່າງໂລດແຫຼະເນາະ. ໂດຍ. ວ່ານອນຢູ່ແບບຊາຍໂສດເນາະ. ໂດຍ. ຊາຍໂສດກໍແມ່ນ ແລ້ວກໍຢູ່ຄົນດຽວກໍແມ່ນເນາະ. ແມ່ນລະ. ຢູ່ນີ້ໃຫ້ຊິນເດ້ເນາະ ກໍບໍ່ຢ້ານຫຍັງເດ້ເນາະ. ກໍບໍ່ຄິດຢ້ານຫຍັງເນາະ ແຕ່ມັນກໍຄິດນ້ອຍເນື້ອຕ່ຳໃຈນີ້ແຫຼະ ເຫັນໝູ່ໄປຫາຫັ້ນຫານີ້ ຫາເຫັດຫາຫອນກໍຢາກໄປ ແຕ່ໄປກໍແນວໃດ ໄປກໍພໍແຕ່ງຸມໆ ທາວໆ. ໄປມາບັດຍັງຊິລຳບາກຕົວເອງອີກຊ້ຳເນາະ. ໂດຍ. ກໍຊິລຳບາກໝູ່ແດ່ແຫຼະ ຄັນວ່າໄປນຳໝູ່ກັນເນາະ. ໂດຍ. ບາງເທື່ອມາເຂົາເຫັນນອນຢູ່ນີ້ເນາະ ຄົງບໍ່ຈັກທາງຊິໄປ ຄັນຊິໄປເສຍກໍ ຄັນຖ້າວ່າຊິເຂົ້າດົງເຂົ້າປ່າ ບັດຢ້ານດົງຢ້ານນັ້ນ ບັດຊິຫຼົງປ່າຫຼົງທາງກໍພໍແຮງອີກເນາະ. ໂດຍ. ເມື່ອນັ້ນກໍໄປ ເປັນຫຍັງໄປຫາເຫັດນຳກູ ມຶງຍ່າງຕາມທາງນີ້ ກໍຈູງໄປແຫຼະ ຕັດໄມ້ໃຫ້ແຫຼະອັນໜຶ່ງ ພໍໄດ້ເຮັດເທົ້າໄປຕາມທາງແດ່. ຍ່າງຕາມຫົນທາງ ເຂົາກໍບໍ່ໄດ້ໃຫ້ໝູນດົງໝູນປ່າດອກ ໝູ່ກະ. ໂດຍ. ແບບຕ່າງໄປດິນ ເຂົາວ່າ ເປັນມຶງນອນໄດ້ ມຶງເປຍເປັນລອຍ ເພິ່ນພັດວ່າ. ໝູ່ໄດ້ຊວນ ຢາກຊວນໄປເນາະ. ໂດຍ. ຍ່າງເນາະ ເພາະວ່າເຮົາໄປບໍ່ໄດ້. ບາງເທື່ອເພິ່ນກໍຂີ່ນີ້ລົດຈັກຈັ່ງໄປ ກໍພໍໄດ້ນັ່ງຊ້ອນທ້າຍໄປນຳເຂົາຫັ້ນ. ໂດຍ ໂດຍ. ອາບນ້ຳອາບໃນເນາະ ແຟັບ ສະບູ ຢາສີຟັນ ຍັງມີເບິດຢູ່ບໍ່ ບ່າວແວງ? ມີແຕ່ແຟັບ. ສະບູບໍ່ມີບໍ່? ໂດຍ. ໂອ້ ຢາສີຟັນເດ້ສະ ມີໃຊ້ຢູ່ບໍ່? ຢາສີຟັນກໍຫາເບິດ. ຢາສີຟັນ ຢາສະຫົວຈັ່ງຊີ້ເດ້? ຢາໃນສະຫົວບໍ່ມີ. ໂອ້ ວ່າຜົມເຈົ້າຍາວຊ້ຳເນາະ ຕ້ອງ ໂດຍ ສະເດ້ເນາະ. ໂດຍ. ບໍ່ມີອັນນີ້ກໍເນາະ. ໂດຍ. ເປັນເຂົ້າໄດ້ໃສ່ຍັງຫຼາຍຢູ່ບໍ່ ເຂົ້າສານເຈົ້າ? ເຂົ້າກໍຍັງພໍໄດ້ມາຢູ່ ປະມານພຽງມື້ໜຶ່ງສອງມື້. ພຽງມື້ໜຶ່ງສອງມື້ເນາະ. ໂດຍ. ເຂົ້ານີ້ກໍອັນທາງພໍ່ບໍ່ເອົາມາໃຫ້? ແມ່ນລະ ພໍ່. ມີແຕ່ພໍ່ແຫຼະສົ່ງເງິນ ໂດຍ ພຽງທຸກມື້. ຄັນຊິເວົ້າກະເວົ້າໂດຍຕົງເລີຍກະ ຖ້າຂາດພໍ່ໄປນີ້ບໍ່ຮູ້ວ່າຊິເປັນຈັ່ງໃດໄດ໋ນີ້ເນາະ. ແມ່ນລະ. ເພາະວ່າຕອນນີ້ນີ້ມີແຕ່ພໍ່ເປັນຄົນດູແລຊັ້ນບໍ່ເນາະ? ໂດຍ. ອັນບ່າວແວງ. ໂດຍ. ເພິ່ນເອື້ອຍກໍໄປໃຜໄປມັນ ຄັນວ່າຢູ່ໄທກໍຫຼາຍ ກໍບໍ່ເຫັນວ່າຊິຝາກເງິນມາໃຫ້ພໍ່ຈັກກີບຈັກນັ້ນ ເປັນເທົ່າໃດປີລະ ໄປເອົາຜົວຢູ່ພຸ້ນ. ເອື້ອຍນັ້ນເອົາຜົວຢູ່ພຸ້ນ? ໂດຍ. ເອົາຜົວຄົນໄທຊັ້ນບໍ່? ໂດຍ. ອໍ ເພິ່ນຕິດຕໍ່ມາຫາຢູ່ບໍ່ເອື້ອຍເຈົ້າຊະ? ກໍຕິດຕໍ່ມາກໍມີແຕ່ວ່າເປັນໜີ້ເປັນສິນ. ໂອ້. ບາງເທື່ອກໍ 2-3 ເດືອນຈຶ່ງຝາກມາດອກລະພັນ ບາງເທື່ອກໍຝາກມາພຽງດຳ 700-800 ຝາກມາໃຫ້. ແຕ່ວ່າເພິ່ນກໍມີຄອບຄົວເປັນຄົນໄທແລ້ວເນາະ. ໂດຍ. ທາງເອື້ອຍ ເອົາ ພີ່ນ້ອງເນາະ. ເຂົາກໍຍາກ ເພາະເຂົາກໍເປັນໜີ້ເປັນສິນ ເຂົາກໍໄດ້ ຕ່າງຄົນຕ່າງມີຄອບຄົວມີພາລະເນາະ. ໂດຍ. ເຖິງເອື້ອຍໄປເຖິງຫຼັກ 20 ນີ້ບັດແລ້ວເລີຍນີ້ງຽບ. ມີເອື້ອຍຈັກຄົນເກາະ ບ່າວແວງ? ເອື້ອຍນີ້ບະ ຫົກຄົນ. ອໍ ຫົກຄົນພຸ້ນ. ໂດຍ. ມີຄອບຄົວເບິດແລ້ວເນາະ. ແມ່ນນະ. ແຕ່ວ່າ ໃຜກໍກຸ້ມໃຜກຸ້ມມັນ ຕ່າງຄົນຕ່າງແຕກແຜກພາຍ ຄືຈະເວົ້າມື້ວານນີ້ແຫຼະບໍ່? ໂດຍ. ເຈົ້ານີ້ເປັນຄົນລູກຊາຍຫຼ້າໝູ່ບໍ່? ຄົນທີເກົ້າ. ຄົນທີເກົ້າ. ຄົນສຸດທ້າຍ. ອັນພໍ່ເຈົ້ານີ້ໄດ້ລູກນຳກັນຕັ້ງເກົ້າຄົນ. ໂດຍ. ຍັງກັບແມ່ເກົ່າ ກັບລູກ ກັບແມ່ນີ້ຜູ້ເສຍລະ ລູກແມ່ຜູ້ທີ່ເສຍນະເນາະ. ໂດຍ ເກົ້າຄົນ. ໂດຍ. ອັນໃຜຈະເປັນລູກຫຼ້າໝູ່? ຂ້ອຍນີ້ແຫຼະ. ເຈົ້າເປັນຄົນສຸດທ້າຍໝູ່ເລີຍເນາະ? ໂດຍ. ອໍ ເປັນຄົນທີເກົ້າເລີຍ. ໂດຍ. ອໍ ອັນຜູ້ອ້າຍຫັ້ນເດ້ສະ ທີ່ວ່າຍິງອັນເຈົ້າເດ້ສະ? ຢູ່ອັດຕະປື ເພິ່ນເອົາເມຍຢູ່ພຸ້ນແຫຼະ. ອໍ ເພິ່ນເອົາເມຍຢູ່ພຸ້ນຕອນນີ້ເນາະ. ໂດຍ. ກັບໄປວ່າເຝົ້າສວນກ້ວຍ ກັບພຽງໄປກັບເພິ່ນນັ້ນແຫຼະ ໄປນຳເພິ່ນນັ້ນແຫຼະ ເພິ່ນໃຫ້ ພຽງເພິ່ນພາໄປ ແລ້ວມັນໄດ້ເງິນຍາກ ເພິ່ນເລີຍເປັນຫຍັງໃຫ້ລົງມາ. ໂດຍ ບ່າວແວງນອນຢູ່ຄົນດຽວ ກິນຄົນດຽວແບບນີ້ ເຄີຍຄິດແນວແບບນ້ອຍອົກນ້ອຍໃຈຢູ່ບໍ່ ບາງເທື່ອບາງທີນີ້? ບາງເທື່ອບາງທີມັນກໍຄິດບໍ່ຢາກຢູ່ໄດ໋. ແບບມັນງຽບມັນເຫງົາແບບຊີ້ບໍ່? ແມ່ນ ແບບງຽບມັນເຫງົາ ມັນວັງເວງໃນຈິດໃນໃຈ ຄິດທໍ້ຄິດຖອຍ ບາງເທື່ອກໍນອນໄຫ້ກໍມີ. ມັນໄປທາງໃດມັນບໍ່ເຈີເດ້ເນາະ. ມັນຄິດໃສ່ພໍ່ມາ ໃນຢູ່ໃນກິນປ້ອນຕີນໃສ່ມືລູກ. ມັນຄິດສົງສານພໍ່ໄດ໋ເນາະ ພໍ່ເປັນຄົນເບິ່ງເນາະ ໄປເຮັດຫຍັງໂລດ ໂອ້ຍ ບໍ່ໄດ້ເລີຍພີ່ນ້ອງ. ມີພຽງກໍນອນອັນນັ້ນອັນນີ້ເບິດແລ້ວບໍ ເປັນຖ່ານຄອກຖ່ານໂຄມ ເປັນລູກຖອກລູກຖ່ານ ມີຊະຍອກຊະຍຸ. ມີແຕ່ພໍ່ເປັນຄົນຫາຄົນດູແລໃຫ້ເນາະ. ໂດຍ. ເພິ່ນກໍຍັງບໍ່ປະບໍ່ຖິ້ມພີ່ນ້ອງ ກໍຄື ໂອ້ ແລ້ວແຕ່ວ່າຖ້າພໍ່ ແຕ່ເພິ່ນກໍຢາກໃຫ້ໄປຢູ່ພຸ້ນຢູ່ ເພິ່ນກໍຢາກໃຫ້ໄປຢູ່ນຳ ກູມື້ ກູມື້ກໍນອນໄປດັບ ກໍຄອບກູຂຸດກູເຄື່ອງ. ຄິດນຳລູກຫັ້ນແຫຼະເນາະ ລາວກໍ ໂດຍ ເນາະ ກັບຜູ້ອື່ນກູກໍບໍ່ເປັນຫ່ວງລາວເວົ້າ. ແມ່ນຫັ້ນແຫຼະ ມີແຕ່ມຶງນີ້ແຫຼະບໍ່ຄືໝູ່ຄືຄູ່ ຢູ່ຈັກຊິຢູ່ແນວໃດ ງອມໆແງມໆ ບັດຍາມຝົນຕົກຟ້າລົງຈັກຊິເຮັດແນວໃດ ຢູ່ຜູ້ດຽວ. ເພາະວ່າບໍ່ໄດ້ແມ່ນຢູ່ໃນບ້ານຊ້ຳເນາະ ໂດຍ ຢູ່ແບບກະຕູບ ມັນຈັກເປັນຫັ້ນເປັນນີ້ ບໍ່ຮູ້ຫຍັງເນາະ ເວົ້າແນວຮ້າຍແລ້ວເນາະ. ໂອ້ຍເນາະ. ຍາມຝົນຕົກຟ້າລົງມາ ເພິ່ນກໍມາແຕ່ຕອນເຊົ້າ ເຖິງມາເບິ່ງ ຖ້າຝົນຕົກກາງຄືນກໍ ມາກໍຫາສ້ອມແປງແຖວຫຼັງຄອກຫຼັງຄາ ໝ່ອງໃດມັນຮົ່ວມັນຫຍັງ ເພິ່ນກໍສ້ອມແປງໃຫ້. ອັນຜູ້ເປັນພໍ່ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ເພາະສະນັ້ນແລ້ວກະເຮົາເນາະ ໂດຍ ຍັງມີຄົນຮັກຄົນແພງທີ່ສຸດ ກໍຄືຄົນທີ່ເພິ່ນດູແລເຮົາຕັ້ງແຕ່ນ້ອຍຈົນຮອດໃຫຍ່ຕອນນີ້ ກໍຄືຜູ້ເປັນພໍ່ ໂດຍ ຈົນວ່າໃຫຍ່ຮອດຊ່ຳນີ້ ເພິ່ນກໍຍັງດູແລເຮົາຊ່ຳນີ້ ກໍຖືວ່າ ໂອ້ຍເນາະ ເພິ່ນກໍເຄີຍເວົ້າວ່າ ຖືວ່າສຸດໆເລີຍໄດ໋ ຈົນຊິເບິ່ງຊິແຍງມຶງນີ້ ຈົນກູໄປບໍ່ໄດ້ ຈົນຫາບໍ່ໄດ້ ຈົນກູບໍ່ມີເຫື່ອມີແຮງເບິ່ງແຍງມຶງ ກູຊິຝືນເບິ່ງໄປ ເພິ່ນເວົ້າອັນນີ້ ເວົ້າຈົນສຸດ ທາງພໍ່ຫັ້ນແຫຼະເນາະ ໂດຍ ເພິ່ນເວົ້ານັ້ນ ຜູ້ອື່ນນັ້ນກະຢ່າເຂົາ ເຂົາປະເຂົາຖິ້ມກະຢ່າ ແຕ່ພໍ່ນີ້ບໍ່ປະບໍ່ຖິ້ມ ໂດຍ ເອົາ ອັນນີ້ແຫຼະເນາະ ຄືເພິ່ນວ່າລູກກັບພໍ່ເນາະ ໂດຍ ເພາະສະນັ້ນກະຢ່າລືມພີ່ນ້ອງເນາະ ເລື່ອງທາງພໍ່ນີ້ກະຄື ຕົວຢ່າງກະຄືຈັ່ງຊີ້ແຫຼະເນາະ ເຖິງເຮົາຊິເປັນແບບຊີ້ກະຢ່າ ແຕ່ວ່າໜຶ່ງມາຢ່າລືມຄົນທີ່ເພິ່ນດູແລເຮົາເນາະ ເຮົາຢ່າໄປເຮັດແນວທີ່ມັນບໍ່ດີບໍ່ງາມເນາະ ໃຫ້ຕັ້ງມົກຕັ້ງໃຈ ໃຫ້ນັບຖື ເພາະວ່າເປັນຫຍັງ ໄດ້ 10 ໄດ້ 20 ຈັ່ງຊີ້ກະເພິ່ນກະຢ້ານແຕ່ເຮົາບໍ່ໄດ້ຢູ່ໄດ້ກິນເນາະ ໂດຍ ຜູ້ເປັນພໍ່ກະຄືຈັ່ງຊີ້ແຫຼະພີ່ນ້ອງເອີຍ ໂອ້ຍເນາະ ເອົາເນາະ ຖືວ່າມື້ນີ້ກະທາງບໍ່ຊຽງເດີນທາງມາຢ້ຽມມາຢາມ ແລ້ວກະອັບເດດໃຫ້ພີ່ໃຫ້ນ້ອງເນາະ ນີ້ກະເພິ່ນເບິ່ງເຫັນຢູ່ທົ່ວໂລກເລີຍເດ້ ບໍ່ແວງເດ້ ໂດຍ ຖືວ່າຫຼາຍ ແມ່ນເບິດປະເທດນັ້ນແຫຼະ ຄັນຊິວ່າທຸກປະເທດທີ່ໄດ້ເບິ່ງໄດ້ຊົມໃນຕອນນີ້ເນາະ ໂດຍ ບໍ່ວ່າຢູ່ລາວເຮົາ ຫຼືວ່າຢູ່ຝັ່ງໄທ ຢູ່ທາງຕ່າງປະເທດເນາະ ກໍຈັ່ງໃດກໍນີ້ແຫຼະພີ່ນ້ອງ ເປັນອີກກຳລັງໃຈໜຶ່ງ ທາງໝູ່ຊຽງມາແວະມາຫາ ຊື້ອັນນ່າ ມັນເປັນກັບເຂົ້າຊີ້ນແຫ້ງເດີ ໂດຍ ໂດຍ ເປັນປີ້ງເດີ ບໍ່ແວງເດີ ໂດຍ ໂດຍ ເອົາ ນີ້ເອົາໄວ້ກິນເດີ ໂດຍ ອັນເງິນມື້ວານນີ້ເດ້ ສະເຈົ້າໄປຊື້ຫຍັງແດ່ເຈົ້າ? ໃຫ້ໝູ່ແລ້ວໄປຊື້ເຝີໃຫ້ ຊື້ເຝີແນວກິນບໍ່? ໂດຍ ກັບນ້ຳຂຽວກັບນົມແດ່ ກັບຂະໜົມ ຂະໜົມເນີຍຫັ້ນແຫຼະ ແນວບຳລຸງຫັ້ນແຫຼະເນາະ ໂດຍ ຊື້ນັ້ນເນາະ ໂດຍ ໂອເຄ ນັ້ນແຫຼະພີ່ນ້ອງເນາະ ຊະ ກະຖ້າພຽງອາໄສແຕ່ໝູ່ອອກມາ ກະພຽງອາໄສເຂົາໄປຊື້ໃຫ້ ຄັນຊິໄປເອງກະໄປບໍ່ໄດ້ ໂດຍ ໂດຍ ຂ້າມເທາະຂ້າມທາງນີ້ລະ ເອົາ ດຽວບໍ່ແວງເດີ ດຽວບໍ່ຊຽງຊ່ອຍເຫຼືອເບື້ອງຕົ້ນເນາະ ໂດຍ ເປັນເງິນອີກຈຳນວນ 100,000 ກີບ ໂດຍ ເນາະ ອັນມື້ວານນີ້ ອັນນະ ເອົາໂດດນັ້ນລະ ມາມື້ວານນີ້ໂດດບໍ່ໄດ້ຊື້ຫຍັງມາພີ່ນ້ອງ ໃຫ້ລາວ 50 ພັນໜຶ່ງ ມື້ນີ້ກໍພ້ອມປີ້ງໄກ່ກັບເງິນນີ້ແຫຼະ ເຈົ້າຢາກຫຍັງເຈົ້າຊື້ກິນໂລດເດີ ໂດຍ ໂດຍ ຄັນວ່າໝູ່ຈະມາກໍລົບກວນເພິ່ນນັ້ນແຫຼະ ກໍອັນ ໂດຍ ເຂົາກໍເບິ່ງຢູ່ ຫາແດ່ແລ້ວ ເຮົາໄປບໍ່ໄດ້ເດ້ເນາະ ໂດຍ ຫາໝູ່ຫາຫຍັງໄດ້ ຊື້ໝາກໄມ້ໝາກຕອກ ຫຼືວ່ານ້ຳຫຍັງກໍຊື້ມາໄວ້ເນາະ ໂດຍ ເອົາ ບໍ່ຕ້ອງຄິດຫຍັງຫຼາຍເລີຍ ມີແຕ່ວ່າສູ້ໆເນາະ ໂດຍ ບໍ່ຊຽງມາໃຫ້ອີກກຳລັງໃຈໜຶ່ງ ໂດຍ ດຽວມີວັນເວລາ ດຽວເຂົ້າມາຢ້ຽມມາຢາມຖາມໄຖ່ໃໝ່ອີກເດີ ໂດຍ ໂດຍ ເອົາ ສະບາຍດີເດີ ບໍ່ແວງເດີ ສະບາຍດີ ໂດຍ ເອົາເນາະ ນັ້ນແຫຼະພີ່ນ້ອງ ໂດຍ ເປັນອີກກຳລັງໃຈໜຶ່ງ ເອົາເນາະ ພາກັນ ອັນນັ້ນເຈົ້າກໍພັກຜ່ອນເລີຍກໍໄດ້ເນາະ ໂດຍ ເອົາວ່າພີ່ນ້ອງເອີຍ ພຸ້ນລະ ດຽວຊິມາຢ້ຽມຢາມຖາມຂ່າວໃໝ່ເນາະ ເນາະ ເອົາ ນີ້ແຫຼະພີ່ນ້ອງເນາະ ຢູ່ກະຕູບຮິມທາງ ຜ່ານໄປຜ່ານມາກະແວະມາຢ້ຽມຢາມຖາມຂ່າວລາວໄດ້ເນາະພີ່ນ້ອງເນາະ ຢູ່ຕົງຂ້າມບ້ານດົງບັງນີ້ແຫຼະພີ່ນ້ອງເອີຍເນາະ ມີຫຍັງກະຊື້ມາຝາກມາຕ້ອນລາວແດ່ພີ່ນ້ອງເອີຍເນາະ. ເອົາ ມື້ນີ້ກະມາຢ້ຽມມາຢາມ ແລ້ວກະຊ່ວຍເຫຼືອເບື້ອງຕົ້ນໄປກ່ອນເນາະພີ່ນ້ອງເນາະ ເປັນກຳລັງໃຈອີກກຳລັງແຮງໜຶ່ງເນາະ ສຳລັບທາງບ່າວແວງ ຄືຮູ້ກັນຫັ້ນແຫຼະພີ່ນ້ອງ ຖ້າຂາດພໍ່ໄປນີ້ບໍ່ຮູ້ວ່າຊິເປັນຈັ່ງໃດເນາະ ເພາະວ່າຍາດພີ່ນ້ອງກໍຕ່າງຄົນຕ່າງມີຄອບຄົວ ແລ້ວກໍແຍກຍ້າຍກັນໄປ ບໍ່ຮູ້ວ່າຊິເປັນຈັ່ງໃດເນາະ ຄືລາວເວົ້າໃນຂາດການຕິດຕໍ່ ແລ້ວບໍ່ຮູ້ວ່າຊິເປັນຈັ່ງໃດ ເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວທາງໝູ່ຊຽງມາຢ້ຽມຢາມຖາມຂ່າວ ອັບເດດໃຫ້ພີ່ນ້ອງນຳກັນອີກເທື່ອໜຶ່ງເດີເນາະ. ມື້ນີ້ຂໍຕົວເດີນທາງໄປຕໍ່ອີກກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.